ດີໃຈຫຼາຍ. ດີໃຈຫຼາຍບໍ່? ພີ່ນ້ອງເອີຍເນາະ. ນີ້ໆ ອອກຈາກໃຈລາວເລີຍເດ້ພີ່ນ້ອງເນາະ. ຄວາມຮູ້ສຶກອອກຈາກໃຈນ້ອງລາວເລີຍ. ຄິດຢູ່ບໍ່ວ່າເຮົາຊິໄດ້ເຈີກັນ? ສຳລັບນ້ອງ ສຳລັບນ້ອງນະມັນຫຼາຍບໍ່? ແມ່ນ. ໂຊກດີອີ່ຫຼີ. ໂຊກດີ ແມ່ນ ທີ່ໄດ້ພໍ້ກັນ. ຄົງດີໃຈຈົນວ່າ ອ້າຍກໍຊິໄຫ້ນຳ. ອ້າຍກໍດີໃຈເດ້ນ້ອງເອີຍ. ສິ່ງຂອງທີ່ອ້າຍຊື້ມາໃຫ້ນະ ມັນຖືກໃຈນ້ອງນະ. ເຖິງແມ້ມັນຈະບໍ່ແພງ ແຕ່ມັນກະ ມັນມີຄ່າສຳລັບ ຄືນ້ອງວ່າແຫຼະ ນ້ອງເປັນຄົນຮັບ. ກິນເຂົ້າກະ ພີ່ນ້ອງເນາະ ໃສ່ຈັ່ງຊີ້ນີ້ ກຳລັງຊິຕຽມກິນບໍ່ນີ້ກະເນາະ? ແມ່ນ. ແລ້ວກະກິນຈັ່ງຊີ້ ນີ້ພີ່ນ້ອງເອີຍ ຕິບເຂົ້າມາຈັ່ງຊີ້ ມານັ່ງກິນຈັ່ງຊີ້ ແລ້ວກະຈ້ຳກິນເດ້ ຈ້ຳກິນຈັ່ງຊີ້ເລີຍ. ແມ່ນບໍ່? ຮຸ່ງໄວ້ນີ້ບໍ່? ມັນມີຫຼາຍແບບ. ໂອ້ຍ ມີຫຼາຍສີ ນີ້ ໄວ້ຈັ່ງຊີ້ກໍໄດ້ ນີ້ ມາເກາະໄວ້ຢູ່ໃສກໍໄດ້ ນີ້ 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 ແລ້ວກໍຖ້ວຍ ຖ້ວຍໄວ້ໃສ່ແກງໃສ່ຫຍັງກິນ. ບໍ່ໃຫ້ອ້າຍເບິ່ງ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງເນາະ Channel ຄືເກົ່າພີ່ນ້ອງເອີຍ. ມື້ນີ້ບ່າວຕຽງກໍຢູ່ບ້ານອາລິງ ເມືອງທ່າແຕງ ແຂວງເຊກອງຄືເກົ່າ. ບ່າວຕຽງມາຫາທາງຄອບຄົວຂອງຍາຍນ້ອຍເນາະ ແລ້ວກະຊິໄປຢ້ຽມຢາມເບິ່ງທາງຄອບຄົວນ້ອງເດີມ. ນ້ອງເດີມນີ້ກໍທີ່ເພິ່ນຢູ່ຄົນດຽວຫັ້ນແຫຼະ ພີ່ນ້ອງເອີຍ ກໍຕາອີ່ຕົນຢູ່ດະ. ທາງເຮົາກໍ ໂອ້ ພີ່ນ້ອງເອີຍເນາະ ຈັກຊິວ່າຈັ່ງໃດພີ່ນ້ອງເອີຍ ເພາະວ່າເພິ່ນນີ້ກໍສຸດໆ ເລື່ອງຄວາມລຳບາກລຳບົນພີ່ນ້ອງເອີຍ. ແຕ່ວ່າມື້ນີ້ເຮົາກໍຊິມີແນວໄປໃຫ້ເພິ່ນຢູ່ພີ່ນ້ອງເອີຍເນາະ ເພາະເພິ່ນດີໃຈ ຜູ້ໃຫຍ່ເພິ່ນຝາກເງິນມາໃຫ້ບ່າວຕຽງຈຳນວນໜຶ່ງພີ່ນ້ອງເອີຍເນາະ. ແລ້ວກໍບ່າວຕຽງຊື້ແສງສະຫວ່າງໄປໃຫ້ເພິ່ນມື້ນີ້ ພໍ່ແມ່ພີ່ນ້ອງເອີຍ. ດຽວຊິເປັນຫຍັງນັ້ນ ດຽວໄປເບິ່ງນຳກັນເນາະພີ່ນ້ອງເນາະ. ມື້ນັ້ນບ່າວຕຽງເຫັນພີ່ນ້ອງເອີຍ ອັນນ່າ ຫວດເຂົ້າລາວມັນຂາດເບິດແຫຼະ. ບ່າວຕຽງກໍເລີຍຊື້ອັນນີ້ມາໃຫ້ລາວ. ໂດຍ ສະບາຍດີເດີນ້ອງຕູນເດີ. ສະບາຍດີເດີ. ເອົາ ນ້ອງຕູນກໍມາຊ່ອຍຕະຫຼອດເລີຍພີ່ນ້ອງເອີຍ. ຖ້ວຍ ບ່ວງເນາະ ນີ້ບ່າວຕຽງເອົາມາໃຫ້ລາວ ເພາະວ່າມື້ນັ້ນລາວບອກວ່າລາວຢ້ານ ພີ່ນ້ອງເນາະ ນອນຜູ້ດຽວລາວຢ້ານວ່າຊັ້ນ ວ່າ ໂອ້ຍ ຜູ້ຍິງຢູ່ຄົນດຽວມັນມືດມັນຫຍັງນະ ນອນກໍບໍ່ຫຼັບລາວວ່າ. ບ່າວຕຽງກໍເລີຍຈັດໄຟໂຊລາເຊວມາໃຫ້ລາວມື້ນີ້ ພີ່ນ້ອງເອີຍເນາະ. ໄປ ດຽວໄປຫາລາວນຳກັນ ແລ້ວກໍກະຕຸກໃສ່ພາເຂົ້າພາແລງພາງາຍ ພີ່ນ້ອງເອີຍ. ໄປ ໄປ ໄປ. ອຶບ ອຶບ ມາທາງຫຼັງບ້ານພີ້ແຫຼະພີ່ນ້ອງ. ເຮັດຫຍັງເດ້ພີ່ນ້ອງເອີຍເນາະ ງຸບງົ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 ບຢູ່. ສະບາຍດີນ້ອງ. ສະບາຍດີ. ເຮັດຫຍັງນີ້ລະ? ກຳລັງຊິອາບນ້ຳ. ກຳລັງຊິອາບນ້ຳ. ແມ່ນ. ກິນເຂົ້າກິນນ້ຳແລ້ວແຫຼະ? ຍັງ. ຍັງທັນໄດ້ກິນ. ໂດຍ. ເປັນຫຍັງຄືບໍ່ກິນ? ບໍ່ມີແນວກິນບໍ່? ມີ ຍັງບໍ່ທັນໄດ້ເຮັດກິນ. ເຈົ້າຊິເຮັດຫຍັງກິນ? ຊິເຮັດລູກຊີ້ນ. ເຮັດລູກຊີ້ນ. ແມ່ນ. ໃສໄປເຮັດລອງເບິ່ງດູຫັ້ນ ເຮັດກິນແມ້ ຜົມຂ້ອຍຢູ່ນີ້ ເທື່ອຂ້ອຍຢາກກິນນຳບໍ່ຈັກ. ພີ່ນ້ອງເອີຍ. ໄປ ຄືມືດຄືປີ້ແທ້ນີ້ເນາະ. ຂຶ້ນແລ້ວບໍ່ໄດ້. ມາ ມາ ເອົາມາໂລດກໍໄດ້ ເອົາມານີ້ກໍໄດ້. ບໍ່ມີໄຟບໍ່ນາງ? ມາ ມາ ພີ່ນ້ອງເອີຍ ເອົາ ຂອບມຸກຂອບໃຈຫຼາຍໆເດີນ້ອງເດີ. ເອົາໂຄມມາກ່ອນ. ໂອເຄ ຂອບໃຈຫຼາຍໆທັງນ້ອງໆເພິ່ນ ພີ່ນ້ອງເອີຍ ຖືຊ່ອຍ ໄປ ດຽວຊິມາເບິ່ງນ້ອງເພິ່ນ. ເຈົ້າເຮັດລູກຊີ້ນກິນ ລູກຊີ້ນຂ້ອຍຊື້ມາໃຫ້ມື້ນັ້ນບໍ່? ແມ່ນ. ພີ່ນ້ອງເອີຍ ມັນຍັງຢູ່ບໍ່ຊັ້ນ? ມັນບໍ່ໄດ້ບູດບໍ່? ຂ້ອຍໜຶ້ງແລ້ວ ຂ້ອຍຕາກໄວ້. ຕາກແດດໄວ້ອີກ. ເອົາ ເຈົ້າຊິເຮັດແນວໃດກິນຫັ້ນນະ? ເອົາ ພີ່ນ້ອງ ເຮັດລອງເບິ່ງດູ. ຊິໜຶ້ງແລ້ວກິນ. ໜຶ້ງແລ້ວກິນເລີຍ. ເຈົ້າກິນແບບໃດນະ? ເຈົ້າບໍ່ມີຟືນມີໄຟ? ຮະ? ໄປເຮັດແລ້ວໄປກິນຢູ່ເຮືອນໝູ່. ໄປກິນຢູ່ເຮືອນໝູ່. ໄຟເຈົ້າບໍ່ມີບໍ່ລະ? ບໍ່. ໂອ້ຍ ຕາຍກະບາບກະເບາະ ພີ່ນ້ອງເອີຍ. ດຶບໆ ນະ ດຽວເອົານີ້ໄມ້ກ່ອນ. ໃຊ້ເຈົ້າ ອັນເຈົ້າເຮັດແລ້ວນະ ເຈົ້າເອົາມາກິນເບິ່ງດູ. ພີ່ນ້ອງເອີຍ ເຈົ້າຊິກິນແນວໃດ? ກິນກັບຫຍັງ? ຈັບແຈ່ວບໍ່? ໃຊ້ຕົວໃດຕົວໜຶ່ງແຫຼະ. ບໍ່ຕຽງຊິສາທິດຊີວິດຈິງລາວ ການເປັນຢູ່ຂອງລາວເດ້ພີ່ນ້ອງເອີຍເນາະ. ລາວເຮັດແບບໃດ ລາວຢູ່ຈັ່ງໃດ? ເຈົ້າໜຶ້ງສຸກແລ້ວບໍ່ ຫຼືວ່າຈັ່ງໃດ ຫຼືທັນໄດ້ໜຶ້ງ? ໜຶ້ງແລ້ວ ແຕ່ວ່າຕາກ ໜຶ້ງແລ້ວຕາກໄວ້ແດດ. ຕາກແດດໄວ້. ແມ່ນ. ບໍ່ມີຕູ້ເຢັນ. ໜຽວໂພດ. ມັນຊິບໍ່ຫ່ຽວປານເຮັດບົດຕາກແຫ້ງພຸ້ນບໍ່ບາດນີ້. ພີ່ນ້ອງເອີຍ ໂອ້ຍເນາະ. ຊິໜຶ້ງໃໝ່ຕິ ໜຶ້ງກິນຕິ. ແມ່ນ. ເຈົ້າລອງກິນເບິ່ງແລ້ວບໍ່ນະ ແຊບບໍ່? ແຊບ. ລອງກິນ. ມືດແບບຊີ້ບໍ່ນາງ ແຕ່ລະມື້ເຈົ້າ? ມືດແນວນີ້ລະ. ກະບາບກະເບາະ ບໍ່ມີໄຟ ມີໄຟເພິ່ນກະຕັດໄຟແຫຼະ ພີ່ນ້ອງເອີຍ. ຈຸໄຟ ຈຸໄຟກ່ອນ. ຄືບໍ່ໄໝ້. ໄປເອົາໄຟນຳເຮືອນໝູ່ເຂົາ. ຖົງເດ້ ຖົງນີ້ ນີ້ໆ ໃສ່ ຖົງຂອງອ້າຍນະ ຈູດໂລດຫັ້ນ. ເອົາອອກມາ ແກະຖົງໃຫ້ເພິ່ນແດ່ນ້ອງຕູນ. ເອົາອອກ ເອົາອອກກ່ອງມັນນະ ເອົາຖົງຢາງມັນນະ. ເອົາໃຫ້ເພິ່ນອ້ອຍຈູດໄຟນະ ຈຸໄຟນະ. ນັ້ນແຫຼະ ນັ້ນແຫຼະ ໂອເຄ ຈູດໂລດ. ແລ້ວ. ໜຶ່ງບາດ ພີ່ນ້ອງເນາະ ໜຶ້ງເອົາລູກຊີ້ນ ບ່າວຕຽງຊື້ມາໃຫ້ ລູກຊີ້ນໂລດຽວກິນຈັກມື້ໄດ້ຫັ້ນນະ? ເບິ່ງຫາ ກັບມື້ນີ້ ຕາກແດດ ໜຶ້ງແລ້ວກໍຕາກແດດໄວ້. ແມ່ນ. ກິນເທື່ອຈັກໜ່ວຍບັດນີ້? ເອີ ເສຍດາຍຢູ່. ເສຍດາຍ ບໍ່ເປັນຫຍັງ ຖິ້ມໂລດ ຖິ້ມໂລດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ພໍແລ້ວ. ກິນເຈັດໜ່ວຍ ກິນເຈັດລູກ. ໂອ້ຍເນາະ ເອົາ ພີ່ນ້ອງເອີຍ ໂອ້ ກະບາບກະບອກ. ແນວລ້າງກໍບໍ່ມີ. ຫືມ? ແນວລ້າງ ໝໍ້ກໍບໍ່ມີ. ໂອເຄ ພີ່ນ້ອງເອີຍ ຢູ່ມືດໄປຊີ້ແຫຼະນ້ອງ ແຕ່ລະມື້ເນາະ. ແມ່ນ. ໂອ້ ງົມກິນ ຫົວໂຄມກໍບໍ່ມີບໍ່? ບໍ່ມີ. ໄຟສາຍກໍບໍ່ມີ? ບໍ່ມີ. ໂອ້ຍ ພີ່ນ້ອງເນາະ. ຫຼັງຈາກທີ່ອ້າຍເອົາອັນນັ້ນມາໃຫ້ມື້ນັ້ນ ເຈົ້າເຮັດແນວໃດກິນ ຜັກກາດເຈົ້າ? ຕົ້ມເອົາ. ຕົ້ມເອົາ ແຊບບໍ່ລະ? ແຊບ ແຊບ. ໄຂ່ເດ້ ເຈົ້າເຮັດແນວໃດກິນ? ຕົ້ມ ຕົວໜຶ່ງມັນແຕກ. ເອົາ ເຈົ້າເຮັດແນວໃດໃຫ້ມັນແຕກ? ຍັງຢູ່ບໍ່ຕອນນີ້ຫາໄຂ່? ຍັງ. ຍັງຢູ່. ກິນສາມໜ່ວຍໄຂ່. ເຈົ້າໃສ່ນ້ຳ ບໍ່ແມ່ນນ້ຳຮ້ອນເດ້ ເຈົ້າຈັ່ງໃສ່ເດ້ ເຈົ້າໃສ່ໂລດ. ເຈົ້າຄ້າງໝໍ້ໄປຊີ້ແຫຼະ ເຈົ້າເອົາຕົ້ມເລີຍ. ແມ່ນ ກໍເຮັດແນວນັ້ນ ແຕ່ຕົວໜຶ່ງມັນແຕກ ຕົວໜຶ່ງແຕກຄືກັນ. ແຕ່ຕົວໜຶ່ງກິນໄດ້. ກິນແຊບຢູ່ບໍ່? ແຊບ. ເຄີຍທອດຢູ່ບໍ່? ເຄີຍທອດກິນບໍ່? ບໍ່. ມື້ໜ້າຂ້ອຍຊິມາທອດໃຫ້ເຈົ້າກິນ ກິນບໍ່? ກິນ. ຍັງຢູ່ແມ່ນບໍ່? ຮະ? ຍັງຢູ່ແມ່ນບໍ່ໄຂ່? ຍັງ. ໂອເຄ ພີ່ນ້ອງ ບໍ່ເຄີຍກິນທອດໄຂ່ຈັກເທື່ອ. ຊ່າງວ່າຊ່າງເປັນ ຕົ້ມກິນແລ້ວວ່າ. ກະທະເຈົ້າບໍ່ມີເດ້ເນາະ. ມື້ໜ້າຂ້ອຍຊິຊື້ມາໃຫ້. ໂອ້ຍ ໃຫ້ມັນມາ. ກໍວ່າ ເອົ້າ ໝໍ້ເຂົ້າຄອມແລ້ວເນາະ. ໃສ່ພື້ນຫຼາຍ. ໂອ້ຍ ພີ່ນ້ອງເອີຍ ມາບາດນີ້ ມື້ນີ້ລະບ່າວມີແນວມາໃຫ້ມື້ນີ້ ໃຫ້ທວຍເບິ່ງວ່າແມ່ນຫຍັງ. ບໍ່ຮູ້. ບໍ່ຮູ້ບໍ່? ແມ່ນ. ສິ່ງທີ່ເຈົ້າຢາກໄດ້ໃນຄອບຄົວເຈົ້າດີ ຄືແມ່ນຫຍັງ? ຢາກໄດ້ແນວຮຸ່ງ. ແນວຮຸ່ງ. ແມ່ນ. ມັນມືດບໍ່ລະ? ມືດ. ພີ່ນ້ອງເອີຍ ມັນມືດແລ້ວຢ້ານບໍ່? ຢ້ານ. ຢາກໄດ້ແນວຮຸ່ງ. ແມ່ນ. ຄືຢາກໄດ້ໄຟນັ້ນເອງ ພີ່ນ້ອງເອີຍເນາະ. ເບິ່ງຊັ້ນນະ ດຽວຫານ້ອງຕູນເດີ ພີ່ນ້ອງເອີຍ ຈັບກ້ອງໃຫ້ແດ່ ພີ່ນ້ອງເນາະ. ມາ ບາດນີ້ຂ້ອຍຊິເອົາມາໃຫ້. ໂຊລາເຊວ ຈັກຢູ່ວ່າຄືແມ່ນຫຍັງ? ບໍ່ຈັກ. ບໍ່ຈັກ. ເຈົ້າວ່າຢາກໄດ້ຫຍັງມາກິນນີ້? ຢາກໄດ້ແນວຫຸງ. ເອົາ ຂ້ອຍເສກມາເດີ ມາເລີຍນີ້ ເຫັນບໍ່ນີ້? ໃຊ້ເປັນຢູ່ບໍ່? ບໍ່. ບໍ່ເຄີຍໃຊ້ຈັກເທື່ອບໍ່? ບໍ່. ພີ່ນ້ອງເອີຍ ເດີ ຫຸງຢູ່ບໍ່? ທັນໄດ້ຕາກແດດຄັບ. ຕົບ ເຫັນບໍ່? ຫຸງແບບນີ້ບໍ່? ຖືກໃຈບໍ່ແບບນີ້? ຖືກໃຈ. ໂອ້ໂຫ ຖືກໃຈແຮງເລີຍ. ພຸ້ນແລ້ວ ດີໃຈບໍ່? ດີໃຈ. ຂ້ອຍໄດ້ຍິນຄືໜ້າແດງເລີຍ. ຮະ? ໜ້າແດງເລີຍ. ພີ່ນ້ອງເອີຍ ມືສັ່ນເລີຍຫັ້ນນະ ພຸ້ນນະ. ໂອ້ ຄືຊິຢາກໄດ້ແຮງ. ພີ່ນ້ອງເອີຍ ຢາກໄດ້ແຕ່ເຫິງແລ້ວແບບນີ້ເນາະ. ແມ່ນ. ໂອ້ ສິ່ງທີ່ຝັນເລີຍເພິ່ນວ່າ. ແມ່ນ. ພີ່ນ້ອງເອີຍ ອ້າວ ເນາະ ບາດນີ້ ພີ່ນ້ອງເອີຍ. ເກົາໄຫຼກໍ ອັນໃດກໍ ໂອ້ຍ ລູກເສັ້ນ. ນີ້ ພີ່ນ້ອງເອີຍ ມາແລ້ວ. ໄຟບໍ່ຕິດ. ເປົ່າອີກ ເປົ່າອີກ ເປົ່າອີກ. ໂອເຄ ໄດ້ລະ. ໄມ້ດິບເຮີ້ຍ ຢ່າມັນ ປ່ອຍອັນນີ້ແຫຼະ. ເອົານີ້ໃສ່ ເອົານີ້ ນີ້ ເນາະ ຍໍກ່ອນ ຍໍ ຍໍໝໍ້ນະ ຍໍໝໍ້ ໝໍ້. ຈູດໃສ່ໃຫ້ມັນໄໝ້. ໄດ້ລະບາດນີ້ ພີ່ນ້ອງເອີຍ. ເຈົ້າເຄີຍໃຊ້ຢູ່ບໍ່? ບໍ່. ບໍ່. ກາງເວັນແຫຼະ ເຈົ້າເອົານີ້ໄປຕາກແດດເດີ. ໂດຍ. ເອົາໄປປະໄວ້ຕາກແດດ. ພີ່ນ້ອງເດີເນາະ. ແລ້ວກະນີ້ມີຄໍຫ້ອຍອີກນີ້. ພີ່ນ້ອງເອີຍ ຄຸມຕະໂຄດເຂົ້າເພິ່ນ. ໃຫ້ຕົວນີ້ກໍຊະ. ຢ່າມັນ ຢ່າມັນ. ເບິ່ງ ເອົ້າ ຄືສໍ້ແທ້ໄຟ. ເປັນແນວໃດ? ເປັນແນວໃດຄືສໍ້ແທ້? ເບິ່ງ ຢ່າຟ້າວໃສ່ ເອົາອີກກ່ອນ ເອົາ ເບິ່ງ ມັນຄືມັກສໍ້ແທ້. ອາດຈະມັນໄໝ້ຮອດຫວດເຈົ້າພຸ້ນບາດນີ້. ສົງໄສໄຟຄືຊິເຂີນ. ໄຟເຂີນ ເວົ້າໄປເລີຍ. ເຫັນບໍ່ບາດນີ້? ຈຳຊິໄໝ້ບາດນີ້. ໃສ່ ໄດ້ເລີຍ ໄດ້ແລ້ວບາດນີ້ ໄດ້ແລ້ວພຸ້ນ. ມັນຊິໄໝ້ຮອດຫວດເຈົ້າພຸ້ນ. ມາ ດຽວ ແລ້ວຂ້ອຍຊິບອກວິທີໃຊ້ບາດນີ້. ນີ້ເດີ ອາດຈະລອງເປີດເບິ່ງເອົາ. ນີ້ ນີ້ ຕົວໃດ? ຕົວນີ້. ອັນນີ້ໝ່ອງສາກ ນີ້. ຕົວນີ້ບໍ່? ອັນນີ້ເຈົ້າມີໂທລະສັບບໍ່? ບໍ່. ສົມມຸດວ່າເຈົ້າມີໂທລະສັບ ເຈົ້າສາກກໍໄດ້ ນີ້ ສາກໂທລະສັບກໍໄດ້. ສຽບສາກໂທລະສັບ ແຕ່ບໍ່ມີກໍເອົາອອກ. ຕົວນີ້ລະຕົວເປີດ ຕົວປິດ. ນີ້ເດີ ຂ້ອຍຊິເປີດໃຫ້ເບິ່ງເດີ. ດຽວໆ ນີ້ໆ ມັນມີຫຼາຍແບບ. ໂອ້ຍ ມີຫຼາຍສີ ນີ້ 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 ຄືລົດແຕ່ງ. ຄືລົດແຕ່ງນີ້ ຄືເທັກນີ້ກໍມີນີ້ ພີ່ນ້ອງເອີຍ ພຸ້ນ. ຄັກບໍ່? ຄັກ. ນີ້ ນີ້ ອັນນີ້ຕຶງໄວ້ເລີຍຕົວນີ້. ແລ້ວລອງເປີດເບິ່ງ ເອົາ ຄົມນັ້ນນີ້ ບີບ ຈັບເລີຍ ຈັບເລີຍ. ເອົາ ຄົມເຂົ້າ. ອຸ້ຍ ແນວໃດ? ເອົາ ຄົມເຂົ້າ. ໄອ້ ບີບເຂົ້າຕອນກາງນະ. ຄົມເຂົ້າ ຄົມເຂົ້າ ອີກ ອີກ ຄົມອີກ ໄດ້ບໍ່? ຄັກໆໆ ເບິ່ງຫາໝ່ອງຫ້ອຍໄວ້ກ່ອນບາດນີ້. ເຈົ້າກໍມາຫ້ອຍໄວ້ຈັ່ງຊີ້ກໍໄດ້ນີ້ ມາເກາະໄວ້ຢູ່ໃສກໍໄດ້ນີ້. ຮຸ່ງບໍ່? ຄັກບໍ່? ຄັກ. ແຈ້ງພີ່ນ້ອງເອີຍ ບາດນີ້ ຊ່ຳຊິກິນເຂົ້າເຈົ້າບາດນີ້ ພີ່ນ້ອງເອີຍເນາະ. ເອົາ ກັບມານີ້ ຂ້ອຍເຫັນຫວດເຈົ້າຂາດ ຂ້ອຍກໍເລີຍຊື້ມາໃຫ້ໃໝ່. ນີ້ ເປັນໄມ້ບາດນີ້ ແລ້ວກໍຖ້ວຍ ຖ້ວຍໄວ້ໃສ່ແກງໃສ່ຫຍັງກິນເດີ. ປະມານ 10 ໃບພຸ້ນແຫຼະ ແລ້ວກໍບ່ວງ. ຊ່ຳຊິໃຊ້ແລ້ວ ຊ່ຳຊິໃຊ້ແລ້ວບັດນີ້. ນີ້ ນີ້ ຊ່ຳຊິໃຊ້ແຈ່ວເຈົ້ານະ ແລ້ວກໍກະໂຕກ ກະໂຕກໃສ່ນີ້ ກິນເຂົ້າກໍຕ້ອງມີພາເຂົ້າພານ້ຳໃສ່ນີ້ກິນ. ຂອບໃຈຫຼາຍໆເດີ ດີໃຈ. ດີໃຈບໍ່? ດີໃຈແຮງ. ຊ່ຳນີ້ກໍບໍ່ມີບໍ່? ບໍ່ເຄີຍມີບໍ່? ບໍ່. ຢາກ ດີໃຈແຮງບໍ່? ດີໃຈແຮງ. ຍິ້ມແລ້ວພີ່ນ້ອງເອີຍ ວ່ານີ້ ເກັບອາການບໍ່ຢູ່ ເກັບອາການບໍ່ຢູ່. ນອນຫຼັບຢູ່ບໍ່ມື້ແລງ? ນອນຫຼັບ ສົງໄສນອນຫຼັບຝັນດີ. ນອນຫຼັບຝັນດີ. ບໍ່ຢ້ານແລ້ວບັດນີ້ເນາະ? ບໍ່ຢ້ານ. ໂອ້ ຄືຊິດີໃຈແຮງ ຄືຊິຖືກໃຈແຮງຢູ່. ດີໃຈແຮງ. ດີໃຈແຮງ. ແມ່ນ. ພີ່ນ້ອງເອີຍ ເອົ້າ ດີໃຈອີ່ຫຼີເດ້ນີ້ນະ. ດີໃຈ. ພີ່ນ້ອງເອີຍ ເຄີຍມີຄົນເອົາໃຫ້ແບບນີ້ຢູ່ບໍ່? ບໍ່ເຄີຍມີ. ບໍ່. ມີແຕ່ເທື່ອໜຶ່ງຕອນເຂົາມາຊ່ອຍໃຫ້ກັນຕອງ. ເທື່ອໜຶ່ງເພິ່ນ ອັນນີ້ຂອງໂຄງການເພິ່ນເນາະ ເພິ່ນເອົາອັນນ່າ ໂຕກັນຕອງນ້ຳມາໃຫ້ເນາະ ມີແຕ່ເທົ່ານີ້ແຫຼະເນາະ. ບັດທີ່ເຫຼືອກະບໍ່ມີ. ຮູ້ສຶກດີໃຈທີ່ໄດ້ພໍ້ ຮະ? ໜ້າອ້າຍ. ດີໃຈແບບໃດ? ຮູ້ສຶກດີໃຈທີ່ແບບເຮົາໄດ້ເຈີກັນຈັ່ງຊີ້. ໄດ້ເຈີກັບຊຸມອ້າຍນີ້. ແມ່ນ. ຮູ້ສຶກໂຊກດີ. ຮູ້ສຶກໂຊກດີ. ຢ່າໄຫ້ໄດ໋ ແມ່ໄຫ້ອີກແລ້ວ. ດີໃຈຫຼາຍ. ດີໃຈຫຼາຍບໍ່? ພີ່ນ້ອງເອີຍເນາະ. ນີ້ ອອກຈາກໃຈລາວເລີຍເດ້ພີ່ນ້ອງເນາະ. ຄວາມຮູ້ສຶກອອກຈາກໃຈນ້ອງລາວເລີຍ. ຄິດຢູ່ບໍ່ວ່າເຮົາຊິໄດ້ເຈີກັນ? ເຄີຍຄິດຢູ່ບໍ່? ບໍ່ເຄີຍ. ມັນເປັນແບບໃດຄືຕ້ອງດີໃຈແບບນັ້ນ? ເພາະວ່າອ້າຍກໍຊື້ນ້ອຍໆດຽວໜຶ່ງມາໃຫ້. ສຳລັບນ້ອງ ສຳລັບນ້ອງນະມັນຫຼາຍບໍ່? ແມ່ນ. ໂຊກດີອີ່ຫຼີ. ໂຊກດີ ແມ່ນ ທີ່ໄດ້ພໍ້ກັນ. ໂອ້ ຄວາມດີໃຈຈົນແບບ ອ້າຍກໍຊິໄຫ້ນຳ. ມັນອອກມາຈາກໃຈເນາະ. ແມ່ນ. ພີ່ນ້ອງເອີຍ ໂດຍທີ່ບໍ່ເຄີຍເຈີແບບນີ້ມາກ່ອນແມ່ນບໍ່? ແມ່ນ. ອ້າຍກໍດີໃຈເດ້ນ້ອງເອີຍ. ສິ່ງຂອງທີ່ອ້າຍຊື້ມາໃຫ້ນະ ມັນຖືກໃຈນ້ອງນະ ອ້າຍກໍດີໃຈ. ແຕ່ຊື້ມາໃຫ້ແລ້ວນ້ອງບໍ່ມັກ ມັນກໍບໍ່ມີຄ່າຫຍັງດອກ. ເຖິງແມ້ມັນຈະບໍ່ແພງ ແຕ່ມັນກໍມັນມີຄ່າສຳລັບ ຄືນ້ອງວ່າແຫຼະ ນ້ອງເປັນຄົນຮັບ. ມັນເພີ່ມແສງສະຫວ່າງໃຫ້ນ້ອງເພິ່ນ ພີ່ນ້ອງເອີຍເນາະ. ແລ້ວກະສິ່ງຂອງແບບນີ້ກໍຍັງບໍ່ເຄີຍມີຈັກເທື່ອ. ກິນເຂົ້າກະໃສ່ເພິ່ນກິນ ມື້ນັ້ນກະໃສ່ແບບນີ້ເລີຍ ພີ່ນ້ອງເອີຍເນາະ. ນີ້ໃສ່ຈັ່ງຊີ້ນີ້ ກຳລັງຊິຕຽມກິນບໍ່ນີ້ກະເນາະ? ແມ່ນ. ແລ້ວກະກິນຈັ່ງຊີ້ ນີ້ພີ່ນ້ອງເອີຍ ຕິບເຂົ້າມາຈັ່ງຊີ້. ມານັ່ງກິນຈັ່ງຊີ້ແລ້ວກໍຈ້ຳກິນເດ້ ຈ້ຳກິນຈັ່ງຊີ້ໄດ້ ໂດຍຊິ ຍັງບໍ່ໄດ້ມີ ພີ່ນ້ອງເອີຍເນາະ. ເອົ້າ ແລ້ວບັດນີ້ ອ້າຍຢາກຖາມນ້ອງໜ້ອຍໜຶ່ງ ໃນຊີວິດນ້ອງນີ້ ມີຄົນເຄີຍເອົາເງິນໃຫ້ຫຼາຍສຸດເທົ່າໃດ? 20 ພັນ 30 20 ພັນ 30 ພັນ ຫຼາຍສຸດແລ້ວບໍ່? ຫຼາຍສຸດ. ໂອ້ ຕອນນ້ອງບໍ່ສະບາຍ ເອື້ອຍໃຫ້ 30 ພັນ ເພິ່ນບອກໃຫ້ຂ້ອຍໄປຊື້ຢາ. ເພິ່ນບອກໃຫ້ເຈົ້າໄປຊື້ຢາ. ແມ່ນ. ຫຼາຍສຸດແລ້ວສ່ຳນັ້ນເນາະ? ຫຼາຍສຸດແລ້ວ. ເອົາ ຊັ້ນພີ່ນ້ອງເນາະ ມື້ນີ້ອ້າຍກໍຊິມີເງິນໃຫ້ເຈົ້າຢູ່ນ້ອງເອີຍ. ເງິນ 400,000 ກີບນີ້ຫຼາຍບໍ່ສຳລັບນ້ອງ? ຫຼາຍ. ຫຼາຍບໍ່? ຫຼາຍ. ຊື້ຫຍັງໄດ້ແດ່ນ້ອງ? ຊື້ຫຼາຍຢ່າງ. ຫຼາຍຢ່າງເລີຍ. ແມ່ນ. ເອົາ ຮັບໄວ້. ຂອບໃຈເດີ. ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ໃຫ້ຢູ່ດີມີແຮງ ປາດຖະໜາສິ່ງໃດ ສິ່ງໃດໃຫ້ໄດ້ສິ່ງນັ້ນ. ດີໃຈບໍ່? ດີໃຈ. ເງິນນັ້ນນີ້ຈະໃຫ້ ເງິນນັ້ນນີ້ກະບໍ່ແມ່ນເງິນອ້າຍດອກ ເງິນຜູ້ໃຫຍ່ເພິ່ນຝາກມາໃຫ້ເດີ. ມີແມ່ແລເນາະ ພີ່ນ້ອງເນາະ ແມ່ແລ ເພິ່ນຢູ່ຕ່າງປະເທດ ເພິ່ນຝາກມາໃຫ້ 1,000 ບາດ ແລ້ວກະອ້າຍເຕີເນາະ ພີ່ນ້ອງເນາະ ອ້າຍເຕີ ເພິ່ນຝາກມາໃຫ້ 500 ບາດ ພີ່ນ້ອງເອີຍເນາະ. ລວມທັງເບິດນະເປັນ 1,500 1,500 ແລ້ວກໍບ່າວຕຽງຊື້ໄຟນີ້ກໍ 600 ບາດ ແລ້ວກໍຊື້ອັນນີ້ ອັນນີ້ກໍເບິດປະມານ 200 300 400 ນີ້ແຫຼະ ກໍຄືເບິດເກືອບພັນຫັ້ນແຫຼະ ປະມານ 1,000 ຊະ ເບິດໃນນີ້ ພີ່ນ້ອງເອີຍເນາະ. ແລ້ວກໍຍັງເຫຼືອປະມານ 600 ກວ່າບາດ ແລ້ວກໍມອບໄວ້ໃຫ້ນ້ອງໄວ້ ເຈົ້າຈະຊື້ຫຍັງກໍຊື້ເດີ. ໂດຍ. ຝາກນົບມືຂອບມົກຂອບໃຈເພິ່ນແດ່ນ້ອງ. ຂອບໃຈຫຼາຍໆເດີ ຊື່ແນວໃດ? ຊື່ແມ່ແລກັບອ້າຍເຕີ. ຂອບໃຈຫຼາຍໆເດີ ແມ່ແລກັບອ້າຍເຕີ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສາທຸ. ໂດຍ ໂຊກດີບໍ່ຊ່ຳນີ້? ໂຊກດີ. ໂຊກດີ. ຖືວ່າຊ່ອຍນ້ອງໄດ້ຫຼາຍຢູ່ບໍ່ ເງິນ 400,000? ຫຼາຍ. ໄດ້ຊື້ກິນໄດ້ຈັກມື້? ຫຼາຍມື້. ຫຼາຍມື້ຢູ່. ພີ່ນ້ອງເອີຍ ເກັບໄວ້ດີໆເດີ. ໂດຍ. ເອົາໄວ້ດີໆ ເວລາຍາມເຈົ້າເຈັບເປັນແຫຼະ ບໍ່ມີຜູ້ໃຫ້ເຈົ້າໄດ໋. ເວລາເຈົ້າຢາກຕ້ອງການຫຍັງ ຢາກຊື້ຫຍັງໃດແມ່ນໃຫ້ເຈົ້າຊື້ເອົາເດີ. ໂດຍ. ພີ່ນ້ອງເອີຍ ບ່າວຕຽງກະເຫັນຄວາມສຳຄັນທີ່ເພິ່ນຢາກໄດ້ກໍຄືໄຟນີ້ ຕ້ອງການສຸດເດີໄຟເນາະ. ແມ່ນ. ມັນສຳຄັນແຮງບໍ່ກັບຊີວິດເຈົ້າ? ແມ່ນ. ສະບາຍ ບໍ່ມີໄຟ. ສະບາຍ. ແມ່ນ. ບໍ່ຢ້ານຫຍັງບໍ່ບັດນີ້? ບໍ່ ມີແຕ່ຢ້ານຄົນຂຶ້ນບັດນອນຫຼັບ. ຍັງ ເຈົ້າກໍລັອກໄວ້ແລ້ວ ມີອັນລັອກຢູ່ບໍ່? ບໍ່. ບໍ່ມີອັນລັອກ. ໂອ້ ກໍຕ້ອງຫາແນວມາຕັນໄວ້. ດຽວເບິ່ງມື້ໜ້າບ່າວຕຽງຊື້ກະແຈມາໃຫ້ ມາລັອກໄວ້ໃຫ້ລາວ. ພີ່ນ້ອງເອີຍ ລະມັດລະວັງເບິ່ງຫັ້ນແຫຼະ ກໍຄົນກໍຢູ່ໃກ້ກັນຢູ່. ບ່ອນຫັ້ນກໍ ມັນຂາດ. ແມ່ນ. ພີ່ນ້ອງເອີຍ ດຽວຈັ່ງເວົ້າກັນອີກເທື່ອໜຶ່ງ. ກະບາບນ້ອງເພິ່ນ ໝ່ອງຢູ່ໝ່ອງນອນກະ ເຈົ້ານອນຢູ່ນີ້ເລີຍບໍ່? ແມ່ນ. ນອນສູງໆໄວ້ຊີ້. ແມ່ນ. ຕອນເວລານ້ອງມາ ໃຫ້ນ້ອງໂຕຢູ່ເທິງ ໃຫ້ຂ້ອຍຢູ່ລຸ່ມ. ໃສໝອນເຈົ້າເດ້? ບໍ່ມີ. ບໍ່ມີຮອດໝອນ? ແມ່ນ. ເອົ້າ ມີແຕ່ຜ້າຫົ່ມເຮັດໝອນ. ມີແຕ່ຜ້າຫົ່ມເຮັດໝອນ. ໂອ້ຍ ໂພດໂພ ພີ່ນ້ອງເອີຍ ກະບາບກະເບາະ. ອ່ະ ສະດຽວຈັກໜ່ອຍ ພີ່ນ້ອງເອີຍ ໃຫ້ເພິ່ນ ອັນນ່າ ໃຫ້ລາວກິນເຂົ້າກິນນ້ຳ ແລ້ວເຮົາກໍຊິກັບກ່ອນເນາະ ພີ່ນ້ອງເນາະ. ໃກ້ຊິສຸກແລ້ວປະຈັກຫັ້ນ ພີ່ນ້ອງເອີຍເນາະ. ສອງໜຸ່ມເຮົາ ຂອບໃຈຫຼາຍໆເດີ. ພີ່ນ້ອງເອີຍເນາະ ດຽວຖ້າໃຫ້ນ້ອງເພິ່ນກິນເຂົ້າກິນນ້ຳແລ້ວ ເຮົາຈັ່ງຊິເມືອ. ເປັນຈັ່ງໃດ ເປັນໃດວ່າເຈັບ ນ້ຳຕາເກີ້ມນຳເລີຍ. ເພື່ອນກີ້ກໍຊຶມນຳນ້ອງເລີຍ ເຂົາລົງໄປກັບນ້ອງເລີຍ ແບບວ່າເວົ້າສຽງບໍ່ອອກເລີຍ. ຊຶມເລີຍ. ຊີວິດຈິງເດ້ ບໍ່ແມ່ນການຫຼິ້ນການລະຄອນຫຍັງເນາະ. ເພິ່ນກໍລຳບາກ ກໍລຳບາກອີ່ຫຼີເນາະ. ເພາະວ່ານ້ອງເຂົ້າໃຈຄວາມຮູ້ສຶກຢູ່. ເຮົາກໍເຄີຍເປັນແບບນີ້. ແມ່ນ ແມ່ນ ແມ່ນ. ແຕ່ວ່າຕື່ນຕັນເດ້ ໃຫ້ກັນ. ພີ່ນ້ອງເນາະ. ເອົາ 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 ຄືຕົ້ນ. ຢູ່ທີ່ໃດມັນມືດເນາະ. ມັນມືດກໍພີ່ນ້ອງເອີຍ ເປັນໜ່ວຍລາວໄດ້ໄຟແລ້ວກໍໂອເຄແລ້ວບາດນີ້ ລາວກໍບໍ່ຢ້ານລາວວ່າ ພີ່ນ້ອງເອີຍ. ແຕ່ກໍວ່າ ໂອ້ຍ ພີ່ນ້ອງເອີຍ ມາ ມາ ສຸກແລ້ວ ສຸກແລ້ວບາດນີ້. ມາ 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 ກິນ ນ້ອງເພິ່ນກິນເຂົ້າກິນນ້ຳ. ໂອ້ຍ ເອົາບໍ່ນ້ຳປາ? ເອົາ. ເອົາ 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 ເອົາ. ລືມ. ພີ່ນ້ອງເອີຍ ບາງທີບໍ່ລົບກໍໄດ້ເດີ. ໂອ້ຍ ຫຼາຍໂພດ. ເອີຍ ມາເດີກິນເຂົ້າ. ທີມງານ ມາເດີກິນເຂົ້າເດີທີມງານ. ກິນເຂົ້າ ກິນຫຼະ ກິນ ກິນ ອ້າຍກິນແລ້ວກໍມາກິນນີ້. ກິນເດີທຸກຄົນ. ເອີ້ນ FC ກິນເຂົ້າດູ. ມາເດີກິນເຂົ້າ FC. ກິນ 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 ກິນ. ກິນ ກິນ. ກິນນຳກັນ. ມາກິນເຂົ້າອ້າຍ. ກິນ ກິນ ອ້າຍກິນແລ້ວ. ເບິ່ງນ້ອງເພິ່ນກິນ. ແຊບ. ແຊບບໍ່? ແຊບ. ໂອ້ຍ ພີ່ນ້ອງເອີຍ ປ້າ ອີ່ມບໍ່ ລູກຊີ້ນເຈັດໜ່ວຍເຈັດລູກ? ອີ່ມ. ສາມໜ່ວຍກິນກໍອີ່ມ. ສາມໜ່ວຍກໍອີ່ມ. ແມ່ນ. ຈ້ຳແຈ່ວພິກຜົງກັບລູກຊີ້ນ ບ່າວຕຽງຊື້ມາໃຫ້ມື້ນັ້ນເຈັດລູກ. ແຊບ ສ່ຳນັ້ນກໍໄດ້ ກິນອີ່ມແລ້ວກໍນອນບັດນີ້ເນາະ. ແມ່ນ. ອາບນ້ຳແລ້ວນອນ. ອາບນ້ຳແລ້ວນອນ. ນອນຫຼັບຝັນດີບໍ່ມື້ນີ້? ແມ່ນ. ບໍ່ຢ້ານເດີ ໄຟກໍຮຸ່ງແຫຼະ. ແຊບ ແຊບ ແຊບແຮງ ແຊບແຮງ. ກິນ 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 ກິນ. ກິນໜ້ອຍ. ຖ້າອ້າຍບໍ່ຊື້ມາໃຫ້ນີ້ ໄດ້ກິນຢູ່ບໍ່ລູກຊີ້ນ? ບໍ່. ບໍ່ໄດ້ກິນ. ບໍ່ມີຂາຍບໍ່ໃນບ້ານນີ້ເນາະ? ບໍ່. ກິນ ກິນ. ຄືຊິແຊບຢູ່ດອກພີ່ນ້ອງເອີຍ. ເອົາ ກິນເຂົ້າແລ້ວກິນນົມເດີ. ໂດຍ. ຊິໄດ້ມີແຮງ ກິນໂລດ ຊິໄດ້ມີເຫື່ອມີແຮງ ພີ່ນ້ອງເອີຍ. ອັນແຈ່ວອ້າຍຊື້ມາໃຫ້ເດ້ ຄືບໍ່ເອົາກິນ? ແຊ ຊບເດ້ຫັ້ນນະ. ກິນແລ້ວຍັງໜ້ອຍ. ຍັງໜ້ອຍໜຶ່ງ. ແມ່ນ. ໂອ້ຍ. ກິນ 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 ພີ່ນ້ອງເອີຍ. ໄປກິນເຂົ້າເດີເດີ. ໂດຍ. ອ້າຍກັບປ້າເດີບັດນີ້ເດີ. ໂດຍ. ອ້າຍເມືອກ່ອນເດີ ມັນຄ່ຳແລ້ວເດີ. ໂດຍ. ກິນໃຫ້ແຊບໆເດີນ້ອງເດີ. ໂດຍ. ໂດຍ ເດີນທາງປອດໄພເດີ. ເວົ້າພາສາໄທ. ດີ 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 ບໍ່ເປັນຫຍັງ ບໍ່ເປັນຫຍັງ ກິນໂລດ. ກິນນ້ອງກິນແຊບ ອ້າຍກໍດີໃຈນຳ. ພີ່ນ້ອງເອີຍ ກິນແຊບໆເດີ. ໂດຍ. ມື້ໜ້າຊິແວະມາຫາໃໝ່. ໂດຍ ໂດຍ ໄປໆ ກັບກ່ອນບາດນີ້. ເອົາ ກິນແຊບໆເດີນ້ອງເດີ. ໂດຍ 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 ໄປ ພີ່ນ້ອງເອີຍ ບ່າວຕຽງກໍຊິຂໍຕົວເດີນທາງກັບກ່ອນບາດນີ້ເນາະ. ກະໄດ້ມອບເນາະ ມອບຫວດ ມອບໄຟໂຊລາເຊວ ມອບແສງສະຫວ່າງໃຫ້ນ້ອງເພິ່ນເປັນທີ່ຮຽບຮ້ອຍ. ນ້ອງເພິ່ນກໍດີໃຈ ພີ່ນ້ອງເອີຍ ຮູ້ສຶກວ່າ ອຶດອັ້ນຕັນໃຈເນາະ ທີ່ບໍ່ມີໃຜເຄີຍມອບໃຫ້ແບບນີ້ ເພິ່ນກໍດີໃຈແຮງວ່າຊັ້ນເນາະ ພີ່ນ້ອງເນາະ. ບ່າວຕຽງກໍຈົນນ້ຳຕາໄຫຼ ພີ່ນ້ອງເອີຍ. ອີ່ຕົນນ້ອງເພິ່ນເນາະ ຄືຊິມີຄວາມທຸກມາຫຼາຍ ພີ່ນ້ອງເອີຍ. ໂອ້ຍ ຄົນເຮົາເນາະ ພີ່ນ້ອງເອີຍ. ເອົາ ຈັ່ງໃດກໍຂອບບຸນຂອບຄຸນແມ່ແລກັບອ້າຍເຕີເນາະ ຫຼາຍໆເດີ ພີ່ນ້ອງເອີຍ ທີ່ຝາກເງິນມາໃຫ້ບ່າວຕຽງ ເປັນສະພານບຸນໃຫ້ໃນມື້ນີ້. ກໍຂໍໃຫ້ເຈົ້າຈົ່ງຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາທຸກສິ່ງທຸກປະການເນາະ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນ ແບມືມາຂໍໃຫ້ໄດ້ແກ້ວມະນີໂຊດ ໂທດຮ້າຍຢ່າໃຫ້ມາຜ່ານ ມານຮ້າຍຢ່າໃຫ້ມາບຽດ ແລະ ຂີ້ລຽດຈັງໄລຢ່າໃຫ້ມີມາໃກ້ ບໍ່ວ່າເຮັດທຸລະກິດການງານໃດໆ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປ. ສາທຸ. ໄປ ສຳລັບມື້ນີ້ ບ່າວຕຽງຂໍຕົວເດີນທາງກ່ອນ ຄ່ຳມືດຕື່ນຕາແລ້ວ. ເຈີກັນມື້ອື່ນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສະບາຍດີພີ່ນ້ອງເອີຍ. ໄປກ່ອນບາດນີ້.